ຮັລໂຫຼ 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 ອັດແລ້ວ. ມື້ນີ້ກໍຈະມາສະຫຼຸບຜົນການທົດລອງການເຮັດຈຸລິນຊີສັງເຄາະແສງ ໂດຍບໍ່ໃຊ້ຫົວເຊື້ອຈຸລິນຊີ. ຈະຂໍເວົ້າແຕ່ການໃຊ້ເວລາໃນການທີ່ຈຸລິນຊີຈະແດງຊະ, ນອກນັ້ນຈະຄ່ອຍເຮັດຄລິບອອກມານຳຫຼັງ. ມາແລ້ວກໍເຂົ້າຮູບທຳອິດເລີຍ. ຮູບທຳອິດນີ້ຈະຖ່າຍໃນວັນທີ 1 ເດືອນ 8 ປີ 2018 ເປັນວັນທີ່ເລີ່ມທົດລອງທຳອິດເລີຍ, ເຊິ່ງແນ່ນອນບໍ່ທັນມີການປ່ຽນແປງ. ແລ້ວກໍຜ່ານໄປອີກ 3 ມື້ ຫຼື ຄັນມືຢາກເພີ່ມເຂົ້າມາອີກ, ຢາກເພີ່ມນ້ຳໃໝ່ໆເຂົ້າມາ, ກໍເລີຍເອົານ້ຳຕຸກໜຶ່ງໃນສາມຕຸກທຳອິດໄປຖອກຖິ້ມ ແລ້ວເອົານ້ຳບໍ່ປາຄາບມາໃສ່, ເປັນນ້ຳບໍ່ປາຄາບທີ່ບໍ່ທັນໄດ້ຕາກແດດໄວ້, ຄ່າຄໍລີນ ເພີ່ມເຂົ້າມາໃນວັນທີ 3 ເດືອນ 8 ປີ 2018. ຜ່ານໄປ 1 ອາທິດກໍບໍ່ທັນເຫັນຜົນ, ກໍເລີຍຫາໂອກາດໄດ້ເພີ່ມນ້ຳໃໝ່ເຂົ້າມາອີກ. ຕຸກໜຶ່ງທາງຊ້າຍຈະເປັນນ້ຳປະປາທີ່ຕາກແດດໄວ້ລະໜຶ່ງມື້, ສ່ວນຕຸກທີສອງຈະເປັນນ້ຳຈາກບໍ່ປາຄາບທີ່ຕາກແດດໄວ້ 2 ມື້. ຜ່ານໄປອາທິດທີສອງ ຕຸກທີ່ເປັນນ້ຳປາຫາງຍູງ ທີ່ເປັນຕຸກທີສີ່ນີ້ເລີ່ມແດງລະ ກັບຕຸກທີໜຶ່ງທີ່ເປັນນ້ຳບໍ່ປາຄາບທີ່ຕາກແດດໄວ້ 2 ມື້. ເຖິງໃນຮູບມັນຈະເບິ່ງໃສໆອະ ຫາກຢູ່ທາງລຸ່ມກົ້ນຂວດມັນຈະເລີ່ມອອກສີບົວໆລະ. ສ່ວນຕຸກອື່ນນະ ບໍ່ຂໍເວົ້າເຖິງຊະ. ໃຫ້ເຫັນຊະວ່າມັນບໍ່ທັນແດງ. ຜ່ານໄປອາທິດທີສາມ ຕຸກທີສາມນີ້ຈະເປັນນ້ຳບໍ່ປາຄາບທີ່ບໍ່ໄດ້ຕາກແດດ ທີ່ເພີ່ມເຂົ້າມາໃນວັນທີ 3 ຫັ້ນແຫຼະ. ຕຸກທີສາມນີ້ຈະເປັນນ້ຳທີ່ເພີ່ມເຂົ້າມາໃນວັນທີ 3 ຂອງການທົດລອງ. ນີ້ເປັນອາທິດທີສາມ ຈະເລີ່ມແດງແລ້ວ ກັບຕຸກທີໜຶ່ງທີ່ເປັນນ້ຳບໍ່ປາຄາບທີ່ຕາກແດດໄວ້ 2 ມື້ ເລີ່ມແດງແລ້ວຄືກັນ. ຕຸກທີສອງນີ້ຈະເປັນນ້ຳປະປາ, ສ່ວນຕຸກທີຫ້ານີ້ຈະເປັນນ້ຳບໍ່ປາຫາງຍູງ ເຊັ່ນດຽວກັບຕຸກທີສີ່ ແຕ່ບໍ່ທັນແດງ, ກັບຕຸກທີສອງຄືກັນ ກໍເປັນນ້ຳປະປາ ແຕ່ບໍ່ທັນແດງຄືກັນ. ອາທິດທີສີ່ນີ້ສັ່ນເດ້ ນີ້ສັ່ນແລ້ວ. ຄັນບໍ່ສັ່ນມັນຈະໃສໆກວ່ານີ້ແດ່ ມັນຈະແດງໆຢູ່ກົ້ນຂວດເທົ່ານັ້ນ. ຖ້າສັ່ນແລ້ວຈະເປັນແບບນີ້. ທຸກຄົນທີ່ເຮັດຈຸລິນຊີສັງເຄາະແສງໂດຍທີ່ບໍ່ມີຫົວເຊື້ອ ມັນຈະບໍ່ແດງເບິດຂວດອະ ແບບຕຸກທີໜຶ່ງອະ ມັນຈະບໍ່ແດງພ້ອມກັນເບິດຕຸກ ມັນຈະຄ່ອຍໆແດງຂຶ້ນມາ. ສຳລັບຄົນທີ່ບໍ່ໃສ່ຫົວເຊື້ອຈຸລິນຊີຄືຂ້ອຍອະ ມັນຈະຄ່ອຍໆແດງຂຶ້ນມາ. ແຕ່ຕ້ອງສັ່ນເພື່ອກະຕຸ້ນໃຫ້ຈຸລິນຊີສັງເຄາະແສງ ໄດ້ສັງເຄາະແສງ. ຕຸກທີສອງນີ້ຈະເປັນນ້ຳປະປາ ບໍ່ທັນແດງ ຄືມື້ທຳອິດເລີຍທີ່ທົດລອງເຂົ້າມາໃໝ່ໆ ແຕ່ຈະເລີ່ມມີຕະກອນລະ ຢູ່ຂອບໆຂອງນ້ຳໃນຕຸກ. ຕຸກອື່ນກໍມີ ແຕ່ບໍ່ທໍ່ມັນ. ຜ່ານໄປອາທິດທີຫ້າ ອາທິດທີຫ້າ ຕຸກທີສອງຫາຕຸກທີຫ້ານີ້ແມ່ນ ອຸ້ຍ ຈີ່ ຕຸກທີສອງຫາຕຸກທີຫ້ານີ້ຈະສັ່ນແລ້ວ. ສ່ວນຕຸກທີ່ບໍ່ທັນສັ່ນຈະເປັນແບບເນີ້ຍ ມັນຈະໃສໆ ແຕ່ນ້ຳນະປ່ຽນສີແລ້ວ ແຕ່ຈະເປັນໃສໆ ມັນຈະແດງໆຢູ່ກົ້ນຂວດຕາມທີ່ເຫັນນີ້ ມັນຈະເປັນຕະກອນແດງໆຢູ່ກົ້ນຂວດນີ້ ຖ້າບໍ່ສັ່ນ ມັນຈະໃສໆແບບນີ້. ຖ້າສັ່ນແລ້ວກໍຈະເປັນຄືຕຸກທີສອງຫາຕຸກທີຫ້າ. ຜ່ານໄປອີກ ອາທິດທີຫ້ານີ້ຈະເປັນວັນທີ 28 ເດືອນ 8 ປີ 2018. ຜ່ານມາອີກ ໃນວັນທີ 31 ເດືອນ 8 ປີ 2018 ໄດ້ເພີ່ມນ້ຳເຂົ້າມາອີກ ຄັນຈື່ບໍ່ຜິດຈະເປັນນ້ຳຝົນ. ນ້ຳຝົນນີ້ຕື່ມເຂົ້າມາ ໄດ້ເພີ່ມເຂົ້າມາໃນວັນທີ 31 ເດືອນ 8 ປີ 2018 ເວົ້າຢ້ຳອີກເທື່ອໜຶ່ງ. ຜ່ານມາອາທິດທີ ສີ່ ຫ້າ ຫົກ ອາທິດທີຫົກນີ້ຈະເປັນພາບຂອງຂວດຈຸລິນຊີທີ່ບໍ່ທັນສັ່ນ ຈະເປັນແບບເນີ້ຍ ໃຫ້ເບິ່ງຕາມວິດີໂອຊະ. ນີ້ ຕຸກທີໜຶ່ງ ບໍ່ທັນສັ່ນມັນກໍຈະໃສໆແບບນີ້ແຫຼະ. ມັນຈະເປັນຕະກອນແດງໆຢູ່ລຸ່ມເນີ້ຍ. ທຳອິດມັນຈະເປັນສີບົວກ່ອນ. ຮູບຕໍ່ມາຈະເປັນຖ່າຍໃນວັນທີ 4 ກັນຍາ ລືມແລ້ວວ່າຖ່າຍເຮັດຫຍັງ. ຢາກໃຫ້ເຫັນສີຕິບໍ? ນີ້ຈະເປັນຕອນທີ່ສັ່ນແລ້ວ. ມາໃນວັນທີ 9 ກັນຍາ. ດຽວຈະສະຫຼຸບອາຍຸຂອງແຕ່ລະຕຸກ ແຕ່ລະຕຸກນຳຫຼັງຄລິບຊະ. ຕຸກຊ້າຍສຸດນີ້ຈື່ໄວ້ເລີຍວ່າເປັນຕຸກທີ່ຂະຫຍາຍ ຕຸກທີ່ເພີ່ມເຂົ້າມາໃນວັນທີ 31 ເດືອນ 8 ປີ 2018 ເປັນຕຸກທີ່ເພີ່ມລ່າສຸດ ແດງເຂັ້ມ ແລ້ວແດງໄວກວ່າໝູ່. ຕຸກທີ່ເຫຼືອກໍຈະເປັນແບບນີ້ແຫຼະ. ຕຸກທີ່ ນີ້ຈະບໍ່ທັນສັ່ນ ຈະເຫັນໄດ້ວ່າສີເລີ່ມເຂັ້ມລະ. ນີ້ແມ່ນຕອນທີ່ບໍ່ທັນສັ່ນເດ້ ແຕ່ສີແຕ່ລະຕຸກນີ້ເຂັ້ມລະ ຍົກເວັ້ນຕຸກທີສອງທີ່ເປັນນ້ຳປະປານີ້. ມັນຈະເປັນຕະກອນຂາວໆ ຕອນນັ້ນຄິດວ່າມັນ ຈຸລິນຊີໜ້າຈະຕາຍເບິດແລ້ວ ແຕ່ກະຍັງປະໄວ້ ເພາະວ່າຖ້າເອົາໄປຖອກໃສ່ພືດຜັກ ຫຼື ຕົ້ນໄມ້ຢູ່ເຮືອນ ມັນກະຫຼາຍເກີນໄປ ກະຢ້ານວ່າຄ່າເປັນປຸ໋ຍໃນດິນມັນຈະຫຼາຍເກີນໄປ ຈົນເຮັດໃຫ້ຜັກມັນໃບເຫຼືອງຕາຍ. ກໍເລີຍເກັບໄວ້ ແລ້ວກໍຜ່ານມາໃນວັນທີ ແປັບໜຶ່ງ ຂໍເບິ່ງວັນທີກ່ອນ. ວັນທີ ໂອ້ຍ ຈີ່ບໍ່ເຊົາເລີຍເວີຍ. ວັນທີ 11 ກັນຍາ ນີ້ເປັນຮູບທີ່ສັ່ນແລ້ວ ແຕ່ຕຸກທີສາມນີ້ເລີ່ມບໍ່ສົນໃຈ ບໍ່ທັນສັ່ນ ກໍຈະເປັນແບບໃນຮູບຫັ້ນແຫຼະ. ທີ່ມັນລົດລົງນີ້ ໜ້າຈະຖອກຖິ້ມແຫຼະ ທີ່ມັນລົດລົງເຄິ່ງໜຶ່ງນີ້ ໃນຕຸກນ້ຳປະປາ ຕຸກທີສາມໃນຮູບນີ້ ໜ້າຈະເປັນເພາະໄປຖອກຖິ້ມ ເພື່ອທີ່ຈະເພີ່ມນ້ຳຝົນເຂົ້າມາ ເພື່ອທີ່ຈະເຮັດຈຸລິນຊີໃໝ່ ໃຫ້ມັນໃຫຍ່ ໃຫ້ມັນກິນໃໝ່ຫັ້ນແຫຼະ. ຫາກໃນຮູບນີ້ແຕ່ບໍ່ທັນເຮັດ ມີແຕ່ຖອກຖິ້ມປະໄວ້. ຫຼັງຈາກນັ້ນຜ່ານໄປ ເຊົາລະ. ຫຼັງຈາກນັ້ນຜ່ານໄປ ຮູບຂອງວັນທີເທົ່າໃດວະ? ວັນທີ 19 ກັນຍາ ຢູ່ຊື່ໆກະແດງ ຈາກຂົ້ວທີ່ໃກ້ຈະຕາຍຢູ່ດີໆ ງົງຄືກັນ. ບໍ່ໄດ້ໄປເຮັດຫຍັງມັນເລີຍ ແຕ່ມັນກະແດງຂຶ້ນມາເອງ ແລະ ໃນຮູບນີ້ບໍ່ໄດ້ສັ່ນເລີຍ ມັນແດງເຂັ້ມຂຶ້ນມາເອງຂອງມັນ. ຜ່ານມາອີກໃນວັນທີ ອໍ ວັນດຽວກັນ ວັນດຽວກັນກັບຮູບມື້ກີ້ເລີຍ ທີ່ວ່າມັນແດງຂຶ້ນມາເອງ ແຕ່ສັ່ນ. ນີ້ແມ່ນຮູບຫຼັງຈາກທີ່ສັ່ນ ຈະສັງເກດເຫັນວ່າເຂັ້ມ ເຂັ້ມຂຶ້ນ. ຕຸກທີສາມຫາຕຸກທີຫົກ ຈະສັງເກດເຫັນວ່າແດງ ແດງ ແລະ ແດງເຂັ້ມ ຕາມທີ່ໃນຢູທູບ ຕາມໃນກູເກີນ ຕາມທີ່ຄົນເຂົານິຍົມໃຊ້ຫັ້ນແຫຼະ. ແຕ່ຕຸກທີໜຶ່ງກັບຕຸກທີສອງໃນຮູບ ຕຸກທີໜຶ່ງ ຫຼື ຕຸກທາງຊ້າຍສຸດນີ້ ທີ່ເປັນຕຸກຂະຫຍາຍໃນວັນທີ 31 ເດືອນ 8 ນີ້ ມັນຈະຄ່ອຍໆແດງລະ ຈາກທີ່ສີຄ້າຍໆຄືຕຸກທີສອງໃນຮູບ ທີ່ເປັນນ້ຳບໍ່ປາຄາບ ທີ່ຕາກແດດໄວ້ 2 ມື້ ທີ່ແດງດີມາຕະຫຼອດ. ຫຼັງຈາກນັ້ນກໍກາຍເປັນສີແບບເນີ້ຍ. ແຕ່ໃນປັດຈຸບັນທີ່ກຳລັງບັນທຶກສຽງນີ້ ແມ່ນວັນທີ 20 ນີ້ ກັບມາແດງຄືນແລ້ວ. ເຫຼືອຫຍັງໃຫ້ເວົ້າອີກເດ້? ກະຈະຈົບລະ ຈົບລະ. ສະຫຼຸບອາຍຸຂອງແຕ່ລະຕຸກເນາະ. ຕຸກປາຫາງຍູງ ຕຸກປານຳເດ້ ຕຸກນ້ຳທີ່ເປັນນ້ຳຈາກບໍ່ປາຫາງຍູງ ທັງສອງຕຸກ ໃນຕາມຮູບນີ້ຈະເວົ້າເລີຍ ໃນຕາມຮູບນີ້ທີ່ມີຫົກຕຸກ ກໍຄືຕຸກທີຫ້າກັບຕຸກທີຫົກນີ້ ທີ່ເປັນນ້ຳບໍ່ປາຫາງຍູງນີ້ ອາຍຸລວມທັງໝົດຕັ້ງແຕ່ວັນທຳອິດ ຕັ້ງແຕ່ມື້ທຳອິດໃນການທົດລອງ ຈົນຮອດມື້ເນີ້ຍ ອາຍຸທີ່ໄດ້ກໍຄື 49 ມື້ 49 ວັນ. ສ່ວນຕຸກນ້ຳບໍ່ປາຄາບທີ່ບໍ່ໄດ້ຕາກແດດນະ ອາຍຸ 46 ມື້ ເຊິ່ງເປັນຕຸກທີສີ່. ຕຸກນ້ຳປະປາທີ່ເປັນຕຸກທີສາມໃນຮູບນີ້ ກັບຕຸກທີສອງທີ່ເປັນນ້ຳບໍ່ປາຄາບທີ່ຕາກແດດໄວ້ 2 ມື້ ໄດ້ເພີ່ມເຂົ້າມາມື້ດຽວກັນ ອາຍຸ 43 ວັນ. ສ່ວນຕຸກທີ່ຂະຫຍາຍ ຫຼື ຕຸກທີ່ຢູ່ທາງຊ້າຍສຸດຕາມຮູບນີ້ແຫຼະ ອາຍຸລວມ 21 ມື້ດຽວ. ດຽວຊິວ່າເປັນຫຍັງຕ້ອງເອີ້ນວ່າຕຸກຂະຫຍາຍ ເປັນຫຍັງຄືແດງໄວ ໃຊ້ເວລາແຕ່ 21 ມື້. ຊິມາເວົ້າເລີຍຊະວິທີຂະຫຍາຍ ຄືຕາມໃນຮູບເນາະ ຄືຕາມໃນຮູບທີ່ເວົ້າວ່າໃສ່ນ້ຳຝົນນະ. ເອົາຕຸກນ້ຳຕຸກໜຶ່ງຕາມຂະໜາດໃນຮູບຫັ້ນແຫຼະ ໄປໃສ່ນ້ຳຝົນ ແລະ ເອົາອາຫານຂອງຈຸລິນຊີໄປໃສ່ ແລ້ວເອົາຕຸກທີ່ມັນແດງຢູ່ແລ້ວນະ ຕຸກທີ່ເຮົາເຮັດກ່ອນໝູ່ຫັ້ນແຫຼະ ມາເປັນຕົວແບບ ຫຼື ຫົວເຊື້ອ ກໍຈະຜິດຕາມຊື່ຄລິບແຫຼະ. ການເຮັດຈຸລິນຊີໂດຍທີ່ບໍ່ໃສ່ຫົວເຊື້ອ ກໍຈະຜິດແຫຼະບ່ອນເນີ້ຍ ເພາະວ່າເຮົາໃສ່ຕຸກທີ່ເຮົາທົດລອງເຮັດມາເປັນຫົວເຊື້ອແຫຼະ. ອັນນີ້ເປັນຄວາມຕ້ອງການສ່ວນຕົວແຫຼະ ເພາະວ່າຢາກເພີ່ມຈຸລິນຊີ ຢາກເພີ່ມຕຸກຈຸລິນຊີໄວ້ໃຊ້ເອງ. ອັນນີ້ເປັນຄວາມຕ້ອງການສ່ວນຕົວຂອງຂ້ອຍເອງແຫຼະ. ດຽວຊິວ່າເປັນຫຍັງມັນຄືແດງໄວ ເປັນຫຍັງຕ້ອງເປັນນ້ຳຝົນ ເປັນຫຍັງຕ້ອງເອີ້ນວ່າຕຸກຂະຫຍາຍ ກໍຮູບທີ່ບັນທຶກໄວ້ກັບຄລິບວິດີໂອກໍມີພຽງແຕ່ເທົ່ານີ້ແຫຼະ. ກໍບໍ່ມີຫຍັງຫຼາຍ ມາສະຫຼຸບຜົນການທົດລອງເທົ່ານັ້ນ. ກໍຂໍຈົບຄລິບການສະຫຼຸບຜົນການທົດລອງພຽງເທົ່ານີ້. ແລ້ວຄລິບທີ່ຈະກ່ຽວກັບຈຸລິນຊີສັງເຄາະແສງຈະຄ່ອຍໆເຮັດອອກມາຊະ. ຈຸລິນຊີສັງເຄາະແສງແມ່ນຫຍັງ? ຈຸລິນຊີສັງເຄາະແສງມີປະໂຫຍດຫຍັງແດ່? ຈຸລິນຊີມີຈັກສາຍພັນ ມີຈັກສີ? ເປັນຫຍັງຄືມີສີຂຽວ ສີແດງ ສີມ່ວງ ສີບົວ ສີນັ້ນສີນີ້? ແລ້ວຈະຄ່ອຍເຮັດຄລິບອອກມາ. ນີ້ເປັນພຽງຄລິບສະຫຼຸບການໃຊ້ເວລາທີ່ຈຸລິນຊີສັງເຄາະແສງຈະສັງເຄາະແສງ ແລະ ປ່ຽນສີ ແລະ ທົດລອງການໃຊ້ແຫຼ່ງນ້ຳໃນແຕ່ລະແຫຼ່ງນ້ຳທີ່ເຮົາມີ ທີ່ຂ້ອຍມີຊະ ທີ່ຂ້ອຍມີໃນການທົດລອງ ວ່າໂຕໃດຈະແດງຊ້າແດງໄວກວ່າກັນ. ກໍຂໍຈົບຄລິບການສະຫຼຸບຜົນການທົດລອງເຮັດຈຸລິນຊີສັງເຄາະແສງໂດຍບໍ່ໃສ່ຫົວເຊື້ອພຽງເທົ່ານີ້. ສະບາຍດີ.